ໂດຍ ຂອບໃຈ. ບ່າວຕຽງເພິ່ນຈັບກ້ອງພີ່ເນາະ ຊື້ສາທັງແມ່ອ້ອຍ ແມ່ອ້ອຍ 1,000 ບາດ. ກໍເລີຍຊື້ນີ້ ພໍຊື້ມາມັນກໍຫ້າຜືນໄດ້ພີ່ເນາະ. ເຫັນຄືວ່າບໍ່ພໍນະ ມາບ້ານນີ້ ບໍ່ໄດ້ພໍເລີຍນະ ຄິດວ່າ ທຸກຄົນຫັ້ນແຫຼະເດີ. ໂດຍ ເບິດທຸກຄົນຫັ້ນແຫຼະ ແມ່ນ ແລ້ວກໍໝົດທຸກຄົນ ພ້ອມທັງບ່າວອານົງ ບ່າວເມກ ບ່າວຈິບ ບ່າວຕູນ ໝົດທີມງານທຸກຄົນແຫຼະເນາະ ຄິດວ່າ ມາ ມາ ກິນນຳນ້ອງເພິ່ນ ຄ້ຳຄູນ ຄ້ຳຄູນ ແຊບ. ຂໍຂອບຄຸນທີມງານໝົດສູ່ຄູ່ສູ່ຄົນເດີ ທີ່ຊ່ວຍເຫຼືອນ້ອງນີ້ ກໍນ້ອງຊິຜູກແຂນທີມງານໝົດສູ່ຄູ່ສູ່ຄົນ ເຈັບໄຂ້ຄວາມໄຂ້ບໍ່ໃຫ້ມີເດີ. ວັນນີ້ເນາະ ໄດ້ເຮືອນໃໝ່ໃສ່ຫຍ້າເຕັມ ແລ້ວກະໃຫ້ມີແຕ່ສິ່ງດີໆເຂົ້າມາໃນຄອບໃນຄົວເດີ ບັດນີ້ເດີ. ຂອບອົກຂອບໃຈທາງຜູ້ໃຫຍ່ໃຈດີ ທາງຝັ່ງໄທ ຝັ່ງລາວ ຫຼືວ່າຕ່າງປະເທດ ຫຼືວ່າ ບໍ່ວ່າຢູ່ໃສກໍຂໍຂອບບຸນຂອບຄຸນ ແລ້ວກໍພ້ອມທັງທີມງານ. ເອົາ ກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງພີເນາະ. ມື້ນີ້ກໍມາສະແດງຄວາມຍິນດີກັບນ້ອງຈັນທະນາພີເນາະ ແລະຄອບຄົວນ້ອງຈັນທະນາເພິ່ນ ຂຶ້ນບ້ານໃໝ່ພີເນາະ. ທາງບ່າວນົງກັບທີມງານນີ້ແຫຼະພີ່ນ້ອງເອີຍເນາະ ກໍເຂົ້າໄປສະແດງຄວາມຍິນດີນຳເພິ່ນພີເນາະ. ເພາະວ່າມາຊ່ວຍໆແດ່ ເພາະແຂກຄົນເຂົາກໍກັບບ້ານໝົດແລ້ວພີ່ນ້ອງເອີຍເນາະ. ເພາະວ່າກໍທີມງານກໍມາກິນເຂົ້າກິນນ້ຳ ແລ້ວກໍຊື້ນັ້ນຊື້ນີ້ ມັນກໍຊ່ວຍແດ່ພີ່ນ້ອງເອີຍເນາະ. ມີແຕ່ຊິເຂົ້າໄປຫາທາງຄອບຄົວນ້ອງເພິ່ນ ແຕ່ບ່າວນົງກໍຊື້ອັນນັ້ນມາພີ່ເນາະ ຊື້ເງິນທາງແມ່ອ້ອຍ ບໍ່ແມ່ນແມ່ອ້ອຍ ແມ່ອອດ ແມ່ອ້ອຍ ແມ່ອ້ອຍພີ່ເນາະ ທາງແມ່ອ້ອຍເພິ່ນ ເພິ່ນຝາກມາ 1,000 ບາດ ຮະ 1,000 ບາດ ໂດຍ 1,000 ບາດ ຊື້ສາດພີ່ນ້ອງເອີຍເນາະ. ໄປໆ ເນາະ ຈັບກ້ອງໃຫ້ ຮະ ສະບາຍດີເດີພີ່ນ້ອງເດີ ຄືນະ ຈັບກ້ອງ ເປັນຫຍັງ ໄປ ໂດຍ ຂອບໃຈ. ບ່າວຕຽງເພິ່ນຈັບກ້ອງພີ່ເນາະ ຊື້ສາດທັງແມ່ອ້ອຍ ແມ່ອ້ອຍ ພໍດີແລ້ວ ເພາະວ່າ 1,000 ບາດ ກໍເລີຍຊື້ນີ້ ພໍຊື້ມາມັນກໍຫ້າຜືນໄດ້ພີ່ເນາະ. ເຫັນຄືວ່າບໍ່ພໍນະ ມາບ້ານນີ້ໄປປູ ແມ່ນ ຕ້ອງໃຊ້ຫຼາຍ ມັນໃຊ້ຫຼາຍນະ ກໍເລີຍວ່າ ຫ້ອງ ກໍຫ້ອງລະສອງຜືນເດ້. ໂດຍ ຫັ້ນແຫຼະ ຫ້ອງສອງຜືນ ຊື້ຕົວໃຫຍ່ເລີຍບັດນີ້ ໃຫ້ປູທາງນອກນຳແດ່. ຮະ ກິນເຂົ້າ ໂອ້ຍ ກຳລັງມາໃຫ້ກິນເຂົ້າເລີຍພີ່ນ້ອງ. ເພິ່ນຈັບກ້ອງໃຫ້ກັນ. ສະບາຍດີເດີ. ກິນແລ້ວບໍ່ເຂົ້າ? ມາ ມາ ສະບາຍດີເດີ ສະບາຍດີເດີ ປະທານ ປະທານ. ໂດຍ ຊື້ສາດມາໃຫ້ ເພາະຢ້ານບໍ່ພໍເດນີ້ ກໍຢ້ານໄປຢືມຂອງໝູ່ບໍ່ຈັກ. ອັນນີ້ກໍສາດແມ່ລາວເນາະ. ໂດຍ ສະບາຍດີພີ່ນ້ອງ. ໂດຍ ແມ່ຫຍັງ? ພີ່ນ້ອງເອີຍ ລຸຍ ລຸຍເລີຍ ລຸຍເລີຍ. ພີ່ນ້ອງ ມີຫຍັງກິນແດ່? ໂອ້ ພິທີບໍ່? ເຮັດແນວໃດ ບໍ່ແຊບວ່ານະ. ເອີຍ ກໍສ່ຳນີ້ແຫຼະ ເພາະວ່າເຮົາກໍກິນເຂົ້າມາແລ້ວນະ. ບໍ່ຕູນເດ້ ເນາະ ຍັງຢູ່ລຸ່ມ ກິນເຂົ້າກິນນ້ຳມາແລ້ວເນາະ. ກິນມາແລ້ວເຂົ້ານະ ແຕ່ວ່າຊິກິນນຳພໍ່ ເປັນຮີດເປັນຄອງ ເປັນຮີດເປັນຄອງ ຄ້ຳຄູນ ຄ້ຳຄູນ ເຮືອນໃໝ່. ໄປໄລ່ຈັບໂຈນເມື່ອຍເມື່ອກີ້ນີ້ກໍກິນມາແລ້ວ. ຢ່າມາ ຢ່າມາ ຢ່າມາ. ຈັນທະນາກະນັ່ງອັນນັ້ນກ່ອນ ເພາະວ່າໃຫ້ຂອບອົກຂອບໃຈເພິ່ນກ່ອນ ແລ້ວກະຊິນັ້ນດອກ. ນັ່ງຫັ້ນລູກ ຈັນທະນາເອີຍ. ຂອບອົກຂອບໃຈທາງແມ່ເພິ່ນນັ້ນແຫຼະ. ວານນີ້ເວົ້າຜິດເພິ່ນເນາະ ວ່ານ້ອງ ແມ່ ແມ່ອ້ອຍ ແມ່ອ້ອຍ. ບໍ່ແມ່ນແມ່ອ້ອຍເນາະ ແມ່ອ້ອຍ ຢູ່ຝັ່ງໄທເນາະ ບໍ່ແມ່ນຢູ່ສະຫະລັດອາເມລິກາ ເພິ່ນຢູ່ຝັ່ງໄທ. ເຂົ້າໃຈ ເຂົ້າໃຈຜິດເນາະ. ກໍມີແຕ່ຝາກຄວາມຂອບໃຈເພິ່ນເດີ ເພາະວ່າຍັງເຫຼືອອີກພີ່ນ້ອງເນາະ ເຫຼືອຢູ່ ເຫຼືອ ໃສ ເຫຼືອ 300,000 ພໍຊື້ຕົວນີ້ກະ 340,000 ຍັງເຫຼືອຢູ່ 320,000 ເນາະ. ມອບໃຫ້ເລີຍ. ໂດຍ ມີແຕ່ຝາກຂອບໃຈເພິ່ນນັ້ນແຫຼະ. ຍັງມີຮອດ M100 ໃຫ້ມັນ ຂອບໃຈ ຂອບໃຈ. M100 ບໍ່? ໂອ້ ຄັກ. ຂອບໃຈທາງແມ່ອ້ອຍເພິ່ນເດີ ຢູ່ຝັ່ງໄທເພິ່ນ. ຂອບບຸນຂອບຄຸນເດີ ທາງແມ່ອ້ອຍທາງຝັ່ງໄທ ທີ່ຝາກເງິນມາໃຫ້ ລູກຂໍຂອບບຸນຂອບຄຸນ ແລ້ວກໍຂໍອວຍພອນໃຫ້ແມ່ອ້ອຍຢູ່ດີມີແຮງ ຄວາມເຈັບຢ່າຊິໄດ້ ຄວາມໄຂ້ຢ່າຊິມີ ຂໍໃຫ້ລ່ຳໃຫ້ລວຍ ສາທຸ. ໂດຍ ໂດຍ ສາທຸ ຂອບໃຈຫຼາຍໆ. ພີ່ນ້ອງເອີຍເນາະ ເວົ້າຜິດ ເພາະວ່າບ່າວນົງກະລືມເດ້ ມັນຫຼາຍ ເພາະວ່າເພິ່ນແຊັດມາວ່າແມ່ອ້ອຍ ແມ່ອ້ອຍເນາະ ແມ່ອ້ອຍ ແມ່ຫຍັງເດ້ ແມ່ອ້ອຍເດີ. ໂດຍ. ຊິມໄໝ ກິນໄໝ? ໂດຍ. ພາກິນມາ ອີ່ມກໍກິນ. ກິນນຳກັນ ກິນໃຫ້ ຮີດຄອງ ເຈົ້າຂອງແຮ່ງຮູ້ດີກວ່າໝູ່. ໂດຍ. ຂອງປະເພນີເດ້. ເບິດຊ່ຳນັ້ນແຫຼະແນວແຊບ. ໂດຍ. ລາບໝູ ກ້ອຍໝູ ຕົ້ມໝູ ປາ ປີ້ງ. ໂດຍ. ເບິດຊ່ຳນັ້ນ ເຈັບຊິມ ເຈັບຊິມ. ກ່ອນ ໃຫ້ ໃຫ້ ເຈົ້າຍົກຈ້າ ກິນເຂົ້ານຳກັນນະ. ລວກເອົາໄປຍົກຈ້າ. ເອົາກ້ອນໃຫ້ໄດ້ສອງເທື່ອກິນນີ້. ອໍ ບໍ່ມີບ່ອນງັດ. ເອົ້າ ອີ່ມຢູ່ບໍ່? ແມ່ນຢູ່ບໍ່? ໂອ້ ໂດຍ ໂດຍ ໂດຍ. ກິນ ອ້າຍ ກິນ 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 ຊິມ. ນາງເອີຍລູກ ມາກິນແມ່ລູກ ກິນແມ່ ຈັນທະນາ. ອີ່ມລະ. ໂດຍລະ. ເຈົ້າແລ່ນຫັ້ນແລ່ນນີ້ ບໍ່ໄດ້ກິນ. ກິນ ກິນ ເຈົ້າຂອງຫັ້ນແຫຼະ. ເຮືອນໃໝ່ແລ້ວວ່າອີ່ມ. ກິນແດ່ລະ. ກິນໄປນຳ ໄຫ້ໄປນຳ. ຫຼານກິນເດ້. ດີໃຈ ດີໃຈແລ້ວ ກິນຫຍັງບໍ່ລົງເລີຍເນາະ ອີ່ມເລີຍເນາະ. ພໍແລ້ວ. ກິນເຂົ້າກັບນ້ຳຕາ. ດີໃຈເກີນເນາະ. ພໍແລ້ວ. ເອົ້າ ລາວຈັ່ງໄຫ້ກໍໃຫ້ລາວໄຫ້ ຫ້າມ ຊິຫ້າມກັນເນາະ. ໄວ້ຄວາມໂສກເສົ້າລາວເດ້ ແຕ່ກີ້ ນ້ຳຕາໄຫຼ. ຄືດອກວ່າຊິມີຄົນມານັ່ງນີ້ເນາະ. ມັນດີໃຈນະ. ນ້ອງບໍ່ຄິດ ແລ້ວນ້ອງກໍບໍ່ຄິດວ່າ ສັກວັນໜຶ່ງນ້ອງຕ້ອງໄດ້ພໍ້ບ່າວຕຽງເດ້ ເພາະວ່າເວລາທີ່ນ້ອງເບິ່ງຄລິບ ເບິ່ງຄລິບທີ່ບ່າວຕຽງໄປຫາຊ່ວຍຄົນອື່ນຫັ້ນນະ ແບບວ່າ ໂດຍ ນ້ອງກໍໄດ້ແຕ່ເບິ່ງ ນ້ອງກໍໄດ້ແຕ່ເບິ່ງວ່າ ເອີ ມື້ໃດເດນ້ອງຊິໄດ້ມີຄືເຂົາເດ ວ່າມື້ໃດເດບ່າວຕຽງຊິມາຊ່ວຍນ້ອງ ນ້ອງຄິດ. ດຽວຖ່າຍຄລິບແລ້ວກ່ອນຈັ່ງເວົ້າກັນ. ໂດຍ ນ້ອງໄດ້ແຕ່ຂໍເບິ່ງນຳໂທລະສັບນ້າບ່າວນ້າສາວບໍ່ ເພາະວ່ານ້ອງກໍບໍ່ມີເດ້ ກໍເລີຍ. ບັດນີ້ມັນມາຮອດເຈົ້າຂອງແລ້ວ ມັນກໍເລີຍແບບ ໂດຍ ແບບຕື່ນເຕັ້ນເນາະ ມັນແບບເວົ້າຫຍັງບໍ່ອອກນະ. ດີໃຈທີ່ສຸດທີ່ນ້ອງໄດ້ມາພໍ້ບ່າວຕຽງ ນ້ອງດີໃຈທີ່ສຸດເລີຍ ຄິດວ່າບໍ່ໄດ້ພໍ້ເລີຍນະ ຄິດວ່າ ທຸກຄົນຫັ້ນແຫຼະເດີ. ໂດຍ. ເບິດທຸກຄົນຫັ້ນແຫຼະ. ແມ່ນ ແລ້ວກໍໝົດທຸກຄົນ ພ້ອມທັງບ່າວອານົງ ບ່າວເມກ ບ່າວຈິບ ບ່າວຕູນ ໝົດທີມງານທຸກຄົນແຫຼະ ນ້ອງຄິດວ່າ ເອີ ວັນໜຶ່ງນ້ອງກໍ ໃຫ້ເວົ້າແຕ່ອ້າຍຜູ້ດຽວ ຄົນອື່ນເສຍໃຈ ຄົນອື່ນກໍຊ່ອຍຄືກັນ. ຊ່ອຍໝົດທຸກຄົນ ພ້ອມທີມງານໝົດທຸກຄົນ. ແລ້ວນ້ອງກໍຄິດວ່າບໍ່ມີສັກວັນນີ້ ເພາະວ່ານ້ອງທຸກແບບວ່າບໍ່ຮູ້ຈັກຊິຊ່ອຍເຫຼືອນຳໃຜ. ແຕ່ກໍນ້ອງກໍດີໃຈ ນ້ອງມີບຸນໄດ້ພໍ້ອ້າຍຕຽງເດ້. ນີ້ແຫຼະນ້ອງຈັ່ງຮູ້ສຶກວ່າມັນດີທີ່ສຸດແລ້ວ ທີ່ນ້ອງຄິດແບບນີ້ຫັ້ນນະ ໄດ້ພໍ້ຄົນທີ່ ຢ່າໄຫ້ ຢ່າໄຫ້ ຢ່າໄຫ້. ໄມ່ໃຊ່ແລ້ວ. ແມ່ນແລ້ວນະ. ອັນນີ້ຄົນຖືກເຊືອດແລ້ວ ບໍ່ເປັນໄຫ້ແລ້ວ. ມີບຸນກະລູກເຈົ້າຫັ້ນແຫຼະ. ແມ່ນແລ້ວ ລູກເຮົາກໍມີບຸນ ແຕ່ວ່າເຮົານຳກໍມີບຸນ. ແລ້ວກະຄືພວກອ້າຍກະ ຖ້າວ່າບໍ່ຕຽງເພິ່ນບໍ່ລົງມາກະບໍ່ໄດ້ດອກເນາະ. ໂດຍ. ວ່າກະສຳຄັນກະຄືຜູ້ໃຫຍ່ເພິ່ນເດີ. ໂດຍ ຜູ້ໃຫຍ່ ພ້ອມທັງຜູ້ໃຫຍ່ ອາຈານ ແລ້ວກະທັງພໍ່ບຸນທົງ ແລ້ວກະຫຼາຍໆຜູ້ໃຫຍ່ເພິ່ນແຫຼະ. ທັງແທ້ອ້າຍກະໄດ້ແຕ່ເປັນສະພານບຸນໃຫ້ເພິ່ນຫັ້ນແຫຼະ ກະຊ່ອຍໄດ້ຢູ່ເລັກໆນ້ອຍໆ ຄືວ່າຫັ້ນແຫຼະ. ແຕ່ຜູ້ຫຼັກກະຜູ້ເຈົ້າຂອງເງິນເພິ່ນກະເປັນຜູ້ໃຫຍ່ເພິ່ນ. ໂດຍ. ທີ່ເພິ່ນເຊື່ອໝັ້ນເນາະ ທີມງານເຮົາແຫຼະ. ທາງອ້າຍກະເປັນຜູ້ທີ່ວ່າປະສານງານໃຫ້ທຸກສິ່ງທຸກຢ່າງ ແລ້ວກະໄປຄຸຍທັງເພິ່ນ ແລ້ວກະໄດ້ມາຄຸຍທັງຈຸເຂົາອ້າຍແດງເນາະ ເຮົາກະຖາມກັນ ລາຄົມລາຄາກະຕໍ່ລອງກັນແບບນີ້ແຫຼະ ກະໃຫ້ເພິ່ນມາເຮັດໃຫ້ ກະຫາຊອກໄມ້ຊອກຕອກຫັ້ນແຫຼະ ກະອົງປະກອບມັນກະລວມກັນເບິດຫັ້ນແຫຼະ ຂາດຜູ້ໃດຜູ້ໜຶ່ງກະບໍ່ໄດ້. ຖ້າຜູ້ໃຫຍ່ເພິ່ນມີແຕ່ເງິນ ເພິ່ນກະບໍ່ສາມາດເຮັດເຮືອນໄດ້ ເພາະວ່າເພິ່ນມາບໍ່ໄດ້ເດ້ ເພິ່ນຢູ່ຕ່າງປະເທດ. ແລະ ສົມມຸດວ່າເພິ່ນຝາກເງິນມາແລ້ວ ເງິນຢູ່ນຳຂ້ອຍ ແຕ່ບໍ່ມີຊ່າງເຮັດໃຫ້ເຮັດເຮືອນ ກະບໍ່ໄດ້ຄືເກົ່າອີກ. ໂດຍ. ມັນກະຕ້ອງມີອ້າຍແດງອີກ ທີ່ຜູ້ເຮັດເຮືອນໃຫ້. ໂດຍ. ມັນກະອົງປະກອບກັນເບິດຫັ້ນນະ ມີຜູ້ໃຫຍ່ ແລ້ວກະມີແຕ່ຂ້ອຍເປັນຜູ້ປະສານງານໃຫ້ ມີອ້າຍແດງຈັ່ງເຮັດໄດ້. ໂດຍ. ອົງປະກອບ ເວລາຂອບໃຈກະໃຫ້ຂອບໃຈເບິດ. ໂດຍ. ທັງຜູ້ໃຫຍ່ເພິ່ນ. ໂດຍ. ທີມງານ. ໂດຍ. ແລ້ວກະຊ່າງ. ໂດຍ. ຜູ້ທີ່ເຮັດເຮືອນໃຫ້ເຈົ້າຫັ້ນ. ໂດຍ. ຂາດຜູ້ໃດຜູ້ໜຶ່ງມັນກະຊິບໍ່ໄດ້ເຮືອນຫັ້ນເດ້. ໂດຍ. ມີແຕ່ເງິນຊື່ໆ ໃຫ້ມັນເຮືອນຕັ້ງຂຶ້ນເລີຍ ມັນກະບໍ່ໄດ້ ມັນກະຕ້ອງມີຊ່າງ ປະມານນັ້ນ. ເພິ່ນກະຕັ້ງວ່າຊ່ອຍເນາະ. ກະຊ່ອຍກັນ ຊ່ອຍໆ. ນີ້ແຫຼະ ອາໄສທີ່ວ່າໃຫ້ລາວເຮັດກະຄືເຮົາຮູ້ຈັກຮັກແພງກັນແຫຼະ ແລ້ວລາວເວົ້າງ່າຍ. ໂດຍ. ເວລາເຮົາມັນບໍ່ຄັກ ເຮົາກະຕິໄດ້ນະ ມັນແບບນີ້ບໍ່ໄດ້ ອ້າຍກະເຮັດໃຫ້ເຮົາ ລາວກະປ່ຽນໃຫ້ຄືຈັ່ງຊີ້ແຫຼະ ມັນກະ ມັນເວົ້າງ່າຍກັນງ່າຍ ມັນເຄີຍຊ່ອຍກັນມາດົນແລ້ວ ມັນກະໂອເຄ. ແຕ່ມັນບໍ່ຄັກມື້ນີ້ ເວົ້າເອົາ ກະຕິເອົາ ເຮັດໃຫ້ເຮົາແດ່ອ້າຍ ແຕ່ບໍ່ຄັກລາວກະແກ້ໃຫ້ນະ ບໍ່ຍາກ. ຂອບໃຈເດີທາງອ້າຍແດງນຳເດີ. ໂດຍ. ຂໍໂທດເດີທີ່ເວົ້າອີຫຍັງຜິດລົງໄປກະ ນ້ອງຂໍໂທດຂໍອະໄພເດີ ນ້ອງບໍ່ໄດ້ຕັ້ງໃຈ ແຕ່ວ່ານ້ອງບໍ່ຮູ້ ຂໍໂທດຂໍອະໄພເດີ. ໂດຍ. ຄືກັນ ຄືກັນ ອ້າຍກະເຮັດອີຫຍັງມັນຜິດພາດໄປ ອັນນັ້ນຢູ່ໃນເຮືອນນີ້ກະຂໍໂທດຄືກັນ ເພາະວ່າ ໂດຍ ມັນກະບໍ່ໄດ້ດັ່ງໃຈເນາະ. ໂດຍ. ຕົວໃດມັນ ຄືວ່າເຮັດນັ້ນກະຂໍໂທດຫັ້ນແຫຼະ ຂໍໃຫ້ FC ຄອມເມັນຫຼາຍໆ ຕິຊົມຫຼາຍໆເລີຍ. ໂດຍ. ໂດຍ. ເຮົາ ໂດຍ ເປັນບົດຮຽນ. ໂດຍ. ມັນກະບໍ່ມີໃຜໄປເຮັດຖືກເປະທຸກໆຢ່າງດອກ ຄືບໍ່ຕຽງເອງຄືກັນ ທຸກຢ່າງ ຄືເຮົາຍົກຕົວຢ່າງ ຄືເຮົາໄປປູກກາເຟເນາະ ຄືເຮົາບໍ່ຈັກກະ ເຮົາກະເຮັດຈັ່ງໃດ ມັນກະມີຜູ້ນີ້ແນະນຳເພີ່ມຕື່ມ ລອງເຮັດແບບນີ້ ໃຊ້ແບບນີ້ ເຮົາກະປັບປ່ຽນກັນໄປເລື້ອຍໆເດ້. ເຮົາຊິມາເອົາຜູ້ດຽວ ມັນກະເປັນໄປບໍ່ໄດ້ ມັນກະຕ້ອງຫຼາຍຄົນນີ້ດີສຸດແຫຼະ. ຜູ້ນີ້ມີຄວາມຮູ້ດ້ານນີ້ກະບອກກັນຫັ້ນແຫຼະ ມັນກະດີນະ ດີ. ເຮົາກະຊິໄດ້ປັບປ່ຽນ ແລ້ວກະເຮັດປັບປ່ຽນໃຫ້ມັນດີຂຶ້ນ ບໍ່ແມ່ນປັບປ່ຽນໃຫ້ມັນແຍ່ລົງ. ເປັນນັ້ນແຫຼະ ຄືລາວເຮັດນີ້ ເຮົາກະບອກເລີຍ ຄືອ້າຍແດງ ອ້າຍ ແບບນີ້ ແບບນີ້ ມັນກະເປະນີ້. ບາງເທື່ອເຮົາມາບໍ່ມາກະຢ່ານີ້ ເຮືອນມັນກະຕ້ອງອອກມາແບບນີ້ນະ. ລາວຮູ້ລະ ລາວຮູ້ງານແຫຼະ ຊິເຮັດຫຼັງຕໍ່ໄປ ລາວກະເຮັດມາຄັກ ປະມານນີ້ແຫຼະ. ຂອບໃຈຫຼາຍໆເດີ ທີມງານເບິດທຸກຜູ້ທຸກຄົນ ຊ່ອຍກັນ. ກິນນີ້ແມ່. ອີ່ມ. ກິນເຂົ້າຄຳດຽວອີ່ມເລີຍ. ອີ່ມໃຈ. ອີ່ມນ້ຳຕາ ກິນໄຫ້ຫຼາຍ. ບໍ່ຕິ ບໍ່ຕິ ອ້າຍ ນັ່ງດີໆລູກ. ເຂົ້າໃຈ ພີ່ນ້ອງເນາະ ເຂົ້າມົກເຂົ້າໃຈ ທີ່ວ່າເພິ່ນມັນໄດ້ ມັນນີ້ກະດີໃຈແລ້ວ. ຮັກສາແຫຼະ ຜູ້ໃຫຍ່ເພິ່ນກະຊ່ອຍດ້ວຍໃຈຫັ້ນແຫຼະ ບໍ່ໄດ້ຫວັງຫຍັງດອກ ແຕ່ວ່າຮັກສາອະນາໄມ. ໂດຍ. ໄດ້ມັນ ຄືບໍ່ຕຽງວ່າມັນຄືວ່າຄືນີ້ແຫຼະ ມັນບໍ່ຈົບບໍ່ງາມ ເຮົາກະຮັກສາໃຫ້ມັນງາມຫັ້ນແຫຼະ. ເຮັດເອົາຫັ້ນແຫຼະ. ເພາະວ່າຊາວຊິໄດ້ກະຄືເນາະ. ທີນີ້ບໍ່ໃຫ້ເຮັດແບບ ຄືຖ້າຍັງຊິມາອີກຢູ່ໃດ໋ ບໍ່ແມ່ນບໍ່ມາເດີ. ໂດຍ. ຄືເວລາດົນໆ ອ້າຍ ເທື່ອອ້າຍມາຢ້ຽມເທື່ອໜຶ່ງ. ໂດຍ. ເຮືອນຊານກະໃຫ້ມ້ຽນມັດ ໃຫ້ແປນໃຫ້ສະອາດຫັ້ນນະ. ໂດຍ. ບໍ່ແມ່ນວ່າເຮັດໃຫ້ແລ້ວມາແລ້ວຈັກແມ່ນຫຍັງ ອາຍຸອາຍາມັນ ຄືຮັງໜູນີ້ ມັນກໍ ໂດຍ ຜູ້ໃຫຍ່ເພິ່ນເຮັດໃຫ້ ມັນກໍ ໂອ້ ມັນບໍ່ຄັກໃຈນະ. ໂດຍ ເພິ່ນມາເຫັນສະອາດສະອ້າງຮຽບຮ້ອຍແລ້ວກໍໂອເຄ. ກິນເຂົ້າບໍ່ຕູນ? ເຂົ້າ ມັນຈັກໜ້ອຍກະໂຫຼກກະລາ ເຮົາກໍປັດກວາດຄືນນັ້ນແຫຼະ. ໂດຍ ຄືເຮືອນຊານ ໂອເຄສຸດແລ້ວ ກາງເວັນກໍຍັງກັນຢູ່ຕາລ່າງເຢັນສະບາຍແມ່ນບໍ່ລະ? ໂດຍ ກາງຄືນກໍຂຶ້ນມານອນ ເຈັບທ້ອງກໍເຂົ້າຫ້ອງນ້ຳ ມີເບິດແຫຼະ ສະບາຍແຫຼະ. ເຮືອນນີ້ຄົບເລີຍເດ້ ຄົບແລ້ວ ມີຫຍັງ ນ້ອງບອງຍັງຄືນແລ້ວຍັງມາໃໝ່. ຕໍ່ໄປກະອາຈານເພິ່ນ ພະອາຈານເພິ່ນມີແຜນຊິເຮັດເຮືອນຄົວໃຫ້ເຈົ້າພ້ອມເດີ. ໂດຍ ເພິ່ນແຈ້ງມາແລ້ວ ແຕ່ກະອັນໂຕນີ້ໃຫ້ມັນວິດກ່ອນ ເຮັດເຮືອນຄົວໃຫ້ ໂດຍ ສະບາຍ ໜຶ້ງເຂົ້າຕ່າງຫາກ ແຍກຕ່າງຫາກ ຫ້ອງນ້ຳຫ້ອງນອນຕ່າງຫາກ ບໍ່ໄດ້ມົ້ວກັນ. ອັນນັ້ນຈັກຫ້ອງນອນຈັກແມ່ນຫຍັງ ເຮືອນຄົວຢູ່ນຳກັນຫັ້ນເລີຍ ຈຸໄຟອູດຫັ້ນເລີຍ. ໄປຢູ່ມື້ນັ້ນ. ຈັກຊິຫຍັງຢາ ມັນກໍມາສາລະພັດໄດ້ງູເນາະ ມັນຫົກເດ້ ຈັກງູ ຈັກຂີ້ເຂັບ ແມງງອດ ຈັກແມ່ນຫຍັງ. ອອກໄມ້ຕຳເດ້ ເພາະວ່າມັນຢູ່ໃນພື້ນດິນ ຕຳກັນ. ຢ່າ ນັ້ນແຫຼະ ກໍດູແລເອົາ. ໂດຍ ມີແຕ່ໂຕໄດ້ແລ້ວ ກໍໃຫ້ເບິ່ງແຍງນ້ອງເດີ ບັດນີ້. ໂດຍ ທັງນ້ອງທັງແມ່ກໍ ທັງນ້ອງພິນກໍເປັນອີກຄົນໜຶ່ງທີ່ ຖ້າບໍ່ມີເພິ່ນ ທີມງານມາຖ່າຍເພິ່ນມື້ນັ້ນ ກໍອາດຈະບໍ່ໄດ້ຮູ້ຈັກທັງນ້ອງນະ. ໂດຍ ນັ້ນຄືເພິ່ນວ່າໄດ້ຍ້ອນນ້ອງກໍວ່າແມ່ນພ້ອມນະ. ກໍຢ່າລືມເພິ່ນນັ້ນແຫຼະ. ເອົາ ຖ່າຍລັກຖ່າຍອີກແລ້ວ ເອົາ ຖ່າຍ ເອົາ ຖ່າຍວິດີໂອບໍ່? ຖ່າຍຮູບ ຖ່າຍເອົາລົງດີໆນຳ. ໝູ່ກັນບໍ່? ໂດຍ ແມ່ນເປັນໝູ່ກັນ ແລ້ວກໍເປັນນ້ອງກັນ. ເປັນພີ່ນ້ອງກັນ. ໝູ່ແຕ່ສ່ຽວ ຍິນດີ ໂດຍ ມາຍິນດີນຳເພື່ອນ. ເພາະວ່າເວລາທີ່ເຮົາທຸກຍາກກໍມີແຕ່ເພິ່ນຊ່ອຍແກ້ໄຂເວົ້ານຳເຮົາ. ກໍນີ້ແລ້ວ. ໂດຍ ອັນນີ້ເພື່ອນເຈົ້າເນາະ. ໂດຍ ທັງເພື່ອນທັງນ້າສາວ. ໂດຍ ເປັນທີ່ປຶກສາເລີຍບໍ່ນີ້? ໂດຍ ເພື່ອນເຈົ້ານີ້ມາຍິນດີນຳ ເພື່ອນເຮົາ. ເອົາອີກແລ້ວ ເຈົ້າຕິດຈັບ ເພື່ອນເພິ່ນນີ້ກຳລັງໃຫ້ໄປສົ່ງເຂົ້າ. ໄປເບິ່ງແລ້ວນະ. ເປັນພີ່ນ້ອງກັນ ຮຽນກັນຫັ້ນແຫຼະ. ຊິມໄໝ ຕູນໄດ້ນຳນ້ອງເພິ່ນຈັກຄຳ ຕູນກິນ ກິນຈັກຄຳພໍໄດ້. ໂອ້ ນີ້ ແຊບ. ເອົາ ເອົາ ກິນແມ່ ກິນແມ່ ຈັກຄຳແມ່. ກິນເຂົ້າຢູ່ເຮືອນເອົາກ່ອນ. ໄວ້ ເອົາ ກິນ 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 ມາກິນບະໝີ່ ມາ ເດີ ເດີ ເດີ. ຮຽບຮ້ອຍ. ເບິ່ງກ້ອງບໍ່? ມາກິນກໍໄດ້ ອ້າຍໄປເບິ່ງໃຫ້ກໍໄດ້. ອີ່ມນ້ຳຕາແລ້ວເຈົ້າຂອງເຮືອນກັບພີ່ນ້ອງເອີຍ. ແຊບ ແຊບ ດູ ຊິມດູຈັກຄຳ. ມາ ມາ ຊິມນຳນ້ອງເພິ່ນ ຄ້ຳຄູນ ຄ້ຳຄູນ. ແຊບ ແລ້ວພາກັນໄປຊື້ມື້ວານ. ໄປຈົນຄິງ ບໍ່ກ່ຽວດອກ ຕົວຄິງລົດມັນຮົ່ວ ມັນຮົ່ວຕັ້ງແຕ່ກ່ອນເລີຍ. ໄປເວົ້າໄດ້ຄິດຫຼາຍ ເວນ ໂອ້ຍ ຄິດ ເອົາໃຫ້ຄັນນ້ຳມັນອີກ. ບໍ່ແມ່ນ ບໍ່ແມ່ນເປັນນຳເຈົ້າເດີ ບໍ່ແມ່ນເດ້ ຮົ່ວແຕ່ຢູ່ພີ້ໄດ໋. ບໍ່ໄດ້ກ່ຽວກັບນ້ອງດອກ ມັນຮົ່ວຕັ້ງແຕ່ຕອນເຂົ້າມາ. ຮົ່ວແລ້ວ ບໍ່ໄດ້ມາເຮັດເຮືອນໃຫ້ນ້ອງກໍຮົ່ວເທົ່າໃດເທື່ອແລ້ວ ປ່ຽນຕັ້ງແຕ່ເສັ້ນລະ. ຄິດຫຼາຍເດ້ ດຽວມັນແລ່ນຫັ້ນແລ່ນນີ້ ແຫຼະ ກໍເວົ້າ ເພິ່ນກໍເວົ້າຫຼາຍ ຄິດຫຼາຍເວນນີ້. ເຫັນຢູ່ວ່າຕອນມັນກະລຶມ ງານນີ້ມັນກະລຶມ ໄດ້ເບິ່ງຢູ່ບໍ່ຄລິບ? ບໍ່ ແຮງກວ່ານີ້. ສອງສາມຄົນນີ້ຈັບແຂນອ້າຍແຫຼະ ລົດມັນຊິຕົກເຫວແຫຼະ. ວ່າຄັນລົດຕົກແລ້ວດຶງເລີຍ ຈັກຊິດຶງໄດ້ຈັກບໍ່ ໂຕໃຫຍ່ ໂຕນ້ອຍ. ໂອ້ຍ ຄັນມັນລົງເຫວກໍອຳລຳນຳກັນຫັ້ນແຫຼະ. ບໍ່ໄດ້ ບໍ່ໄດ້ ລົງເບິດແຫຼະ ລົງລົດເບິດແຫຼະ. ຍັງສະບາຍຢູ່ ລົງລົດ ແຕ່ວ່າເຮົານະຊິມາຍ້າຍລົດອອກຈາກເຫວ ໃຫ້ມັນບິດເຫວນະ. ອັນນັ້ນ ມັນມິ່ນດຽວແຫຼະ. ໂດຍໆໆ ລາງເທື່ອມັນພາດກໍແບບເປີດປະຕູໄວ້ເລີຍນະ ທາງນີ້ນະ ເປີດປະຕູໄວ້ແລ້ວຈັບແຂນເຮົາເລີຍ. ຖ້າສົມມຸດວ່າມັນເອດຫຶດລົງໃຫ້ມັນ ດຶງເລີຍ ດຶງ ທີມງານກໍຊິດຶງແຂນເຮົາແບບໃຫ້ມັນຫຼຸດອອກແຕ່ລົດ ແລ້ວກໍລົດກໍລົງໄປເລີຍນະ ປະມານນັ້ນນະ. ສຸດ ຍັງວ່າເບິ່ງຢູ່ ບາດສ່ຽວຂະໜາດ ສ່ຽວສຸດແຫຼະ ສ່ຽງຊີວິດສຸດແຫຼະຕອນນັ້ນ ຊ່ອຍຄົນແມ່ນໜ້ອຍເດ້ ຊົນນະບົດເດ້. ສະຖານທີ່ມັນກັນດານອີ່ຫຼີ ທາງ ສຸດແຫຼະ ໄປວ່າເສັ້ນທາງມັນຄັບແຄບອີ່ຫຼີ ຜູ້ໄປແລ້ວກໍ ຄັນວ່າລົດເດີນຕາມຈະຫຼົງ ວ່າລົດໃຫຍ່ ຄືລົດບ່າວຕຽງ ມັນ ເພາະວ່າມັນໂຄ້ງ ມັນຢາກວິດໜ້ອຍໜຶ່ງຫັ້ນ ມັນຖະໄຫຼຕອນນັ້ນ ໂດຍ ມັນມື່ນ ເພາະວ່າດິນມັນ ມັນເປັນຈັ່ງຊີ້ເດ້ ດິນນະ ມັນເຈີນມາແຕ່ພູພຸ້ນ ມັນເຈີນມາແຕ່ພູ ແລ້ວມັນໄຫຼທັດທາງເລີຍ ແຕ່ມັນງຽງໆໜ້ອຍໜຶ່ງຫັ້ນແຫຼະ ແລ້ວເຮົາກໍໄປເລີຍ ໄປເລີຍ ມັນມື່ນນະ ມັນສະແລັບມາເລີຍ ບັດນີ້ມັນມື່ນຫັ້ນນະ ຖ້າວ່າທາງປົກກະຕິບໍ່ມີອັນດິນສະໄຫຼລົງມາກໍບໍ່ເປັນຫຍັງ ດິນມັນແໜ້ນເດ້. ແຕ່ກໍເຊື່ອອ້າຍຢູ່ ໄປເບຣກເລີຍທັນ ຄັນເຮົາບາງທີປ່ອຍເລີຍ ປ່ອຍເລີຍກໍລົງເລີຍ. ຄັນໜ້ານີ້ ຄັນຊິໄປແລ້ວກໍໂທຫາປະສານຫານາຍບ້ານເພິ່ນ ໝ່ອງໃດມັນກັນດານ ແລ້ວໃຫ້ລາວໄປເຊັກທາງໃຫ້ແດ່ ເລັກນ້ອຍໆນະ ພໍໄປໄດ້ຫັ້ນນະ. ສ່ຽງຊີວິດນີ້ ໂອ້ ຕາຍແຫຼະ. ກະເຂົ້າໄປແລ້ວ ເຂົ້າໄປແຈກເຄື່ອງຮຽບຮ້ອຍເດ້ ຂາກັບອອກມານະ ຂາກັບເດ້. ຮູ້ແລ້ວທາງ ແຕ່ວ່າ ຮູ້ແລ້ວ ແຕ່ມັນມື່ນຊື່ ອາດເຍອະເລີຍ. ຂາກັບນີ້ຊື່ ເດີນທາງໄປ 3 ວັນ ຊິຮອດບ້ານນັ້ນ ເສັດກ່ອນ ຂີ່ລົດຈັກໄປແຕ່ກ່ອນ 3 ວັນ ໂອດໂພຍ 3 ວັນ. ອ້າຍຍັງອາຍຸວ່າ 15 ປີ ຍ່າງແຕ່ ເພາະວ່າເຂົາບໍ່ມີທິດທາງ ແຕ່ວ່າໄປ ໄປເລີຍ ນອນທາງຄືນໜຶ່ງ 3 ວັນ ຍ່າງ ໂດຍສະເພາະເລີຍ ຍ່າງບໍ່ໄດ້ຢຸດແຫຼະ ຄຳໃສ່ມັນນອນຢູ່ຫັ້ນຕະກີ້ 3 ວັນ ເສັ້ນທາງບໍ່ໄດ້ມີດອກ ໄປຫຼົງທາງ ມັນກໍມີເສັ້ນທາງ ແຕ່ວ່າມັນກໍຄືວ່າລະ ດິນມັນເຈື່ອນລົງໄປ ມັນກໍສ່ຽງ ບໍ່ຢາກໃຫ້ສ່ຽງປານນັ້ນນະ ໃຫ້ມັນໄດ້ ແລ້ວກໍຢາກໃຫ້ທາງບ້ານເຮົາຊ່ອຍແດ່ນະ ຄັນສົມມຸດວ່າເຮົາຊິໄປເຂດນັ້ນ ເຮົາຕ້ອງປະສານນາຍບ້ານກ່ອນ ໃຫ້ລາວຊ່ອຍວ່າເສັ້ນທາງເຄຍໃຫ້. ຕອນນັ້ນບໍ່ມີເນາະ ບໍ່ມີເບີນາຍບ້ານ. ມັນ ຄັນຊິເວົ້າອ້າຍແດງ ແບບເສັ້ນທາງທີ່ເຮົາໄປ ຄືຖ້າລົດເສຍ ບໍ່ມີໃຜຊ່ອຍເຈົ້າ ນັ້ນແຫຼະ ແບບມັນຫ່າງໄກຊອກຫຼີກ ຊຳຊາຊິຮອດໝູ່ບ້ານນີ້ ໝູ່ບ້ານນີ້ ໄລຍະທາງມັນໄກ ຄືຫຼາຍເດ້. ເຮົາໄປແບບເຮົາຮູ້ວ່ານັ້ນຢູ່ຫັ້ນ ເຮົາກໍເຂົ້າໄປເລີຍນະ. ຖ້າວ່າລົດຊໍອີ່ຫຍັງ ລົດເຂົາແລ່ນຜ່ານນີ້ ເຂົາບໍ່ໄດ້ຈອດໃຫ້ເຮົາເດ້. ນ້ອຍນັກບໍ່ ເຂົາຈອດຢູ່ ແຕ່ວ່ານ້ອຍ ຈອດຢູ່ບໍ່? ຈອດ ມັນບໍ່ມີຮອດລົດຊິໄປ ບໍ່ມີລົດຫັ້ນແຫຼະບັນຫາມັນ. ມັນບໍ່ມີຮອດລົດໄປຫັ້ນແຫຼະ. ໂດຍ ຖ້າໄປ ເຂົາເຈົ້າໄປເປັນທີມເລີຍເດ້ ເຂົາເຈົ້າໄປເປັນທີມ ຕົວຢ່າງຂີ່ລົດຈັກຕ້ອງຫ້າຫົກຄັນໄປນຳກັນເລີຍ ເຂົາບໍ່ໄດ້ໄປວ່າ ເຂົາຕ້ອງໄປຄົນດຽວ ໄປຄົນດຽວນີ້ມັນສ່ຽງ. ແມ່ນ ຕ້ອງຕ່ຳສຸດກໍສອງຄັນ ໂດຍ ໄປນຳກັນ ປະມານນັ້ນແຫຼະ ລົດຈັກເດ້. ແຕ່ກີ້ບໍ່ເຈັບ ມີຄວາມຝັນວ່າ ໂອ້ ໄດ້ລົດໃຫຍ່ຢາກໄປຄົນດຽວ ຍັງຢາກໄປຢູ່ບໍ່? ຢາກໄປ ຢາກໄປ ແຕ່ວ່າກໍສ່ຽງຫັ້ນແຫຼະ. ແມ່ນ ແຕ່ວ່າເຮົາ ຫຍັງກໍຢ່າ ຂໍໂທດເດີ ຄັນວ່າອ້າຍຖາມມາຜິດຫຍັງກໍຂໍໂທດນຳບໍ່ເຈັບແດ່ ເພາະວ່າຍັງນ້ອງເປັນຫ່ວງຫັ້ນນະ ອ້າຍເປັນຫ່ວງວ່ານ້ອງໄປຄົນດຽວນີ້ມັນ ບັດເວລາລົດເຮົາມັນຊໍ ຫຼືວ່າອັນໃດໜຶ່ງຫັ້ນນະ ມັນຕິດຂັດນີ້ ໂຕນີ້ສຳຄັນທີ່ສຸດ ບໍ່ມີຜູ້ໃດຊິຊ່ອຍເຮົາໄດ້ນະ. ໂດຍ ແຕ່ເຮົາຕຽມເບິດ ສະເພາະຢາງນີ້ ຢາງໃນນີ້ ສາມສີ່ ບັງສູບທຸກຢ່າງ ຕຽມເບິດ ໃຫ້ເລີຍ. ຖ້າຕົວຢ່າງມັນເພມັນໄດ້ແກະ ໄປ ນັ້ນແຫຼະ ໄປ ມີແຕ່ນັ້ນແຫຼະ ໄປ ມີແຕ່ຊິເດີນທາງ ເອົາ ນັ້ນນະ ຢູ່ໃດ ນ້ຳລົງໄປແບ່ງຢູ່ໃນ ໄປ ຢູ່ລຸ່ມໄປ ໄດ້ຍັງເດີ ກິນ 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 ກິນໂລດນີ້ ນີ້ ເອົານີ້ລົງໄປແບ່ງໄປປັນໃຫ້ເດັກນ້ອຍຢູ່ຕະຫຼາດ ໃຫ້ເພິ່ນກິນ ຄົນຢູ່ລຸ່ມພຸ້ນເນາະ ໄປ ເອົາກິນເລີຍນະ ໄດ້ແລ້ວ ເອົາ ຂອບໃຈເດີ ຂອບໃຈເດີ ໂດຍ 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 ເອົາໄວ້ໂລດ ເອົາໄວ້ໂລດ ແລກເນາະ ຊາວບຸນທັນຄຸນກໍບໍ່ໄດ້ເດີທີມງານ ໃຫ້ເລີຍຢູ່ເວີຍ ມີການນຳ ໃຫ້ຢູ່ດີມີແຮງ ມາ ສິ່ງໃດໄດ້ສິ່ງນັ້ນໄປຊຸມ ສາມ ມາ ເອົາ ນີ້ໄດ້ບາດນີ້ ໂອ້ ໄດ້ແລ້ວ ໄດ້ແລ້ວ ໄດ້ ແກ້ວຄັກແທ້. ໂອ້ ໃສ່ກະຕ່າໃຫ້ກັນ. ຂໍຂອບຄຸນທີມງານໝົດສູ່ຄູ່ສູ່ຄົນເດີ ທີ່ຊ່ວຍເຫຼືອນ້ອງນີ້ ກໍນ້ອງຊິຜູກແຂນ ທີມງານໝົດສູ່ຄູ່ສູ່ຄົນທີ່ຊ່ວຍເຫຼືອນ້ອງ. ໂດຍ ເອົາເນາະ ທາງເຮັດໄດ້ບາດນີ້ເນາະ ທາງອ້າຍກະ ໂອ້ຍເນາະ ຕື່ນເຕັ້ນໄປນຳໄດ້ບາດນີ້ ຈັກຊິ ໂດຍ ເອົາ ຖ້າວ່າດຶງໄດ້ດຶງອະ ດຶງເອົາມາບ້ານເຮືອນນັ້ນ ຂາຍດິນໃຫ້ຜູ້ອື່ນ ເຮັດໄດ້ນັ້ນ ໃຈເດີ ເຈັບໄຂ້ຄົນໄຂ້ບໍ່ໃຫ້ມີເດີ ເບິ່ງແຍງ ສິ່ງໃດກໍຂໍໃຫ້ໄດ້ຕາມຄຳປາດຖະໜາ ຂໍໃຫ້ລ່ຳໃຫ້ລວຍເດີ ເດີນທາງໄປໃສມາໃສກໍປອດໄພເດີ ສາທຸ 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 ເອົາ ຄຸນເດີບ່າວນົງ ອີນາງ ນາງມັດລູກ ເວົ້າບໍ່ເປັນບໍ່? ເຂົ້າມາເຢີເດີ ຄວັນນະບ່າວຕຽງ ໃຫ້ຢູ່ດີມີແຮງ ວ່າຈັ່ງຊັ້ນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຢາກຜູກແຕ່ເວົ້າບໍ່ເປັນ ໂດຍ ໃຫ້ລ່ຳໃຫ້ລວຍ ສຸຂະພາບແຂງແຮງ ໂອເຄ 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 ເອົາ ດີແລ້ວ ດີແລ້ວ ໂອ້ຍ ສຸຂະພາບແຂງແຮງ ໄປໃສມາໃສກໍຂໍໃຫ້ປອດໄພ ຂໍໃຫ້ລ່ຳໃຫ້ລວຍ ໄປອີກ ເຂົ້າຊິງ ຄືສັ່ນເດ້ ຄືສັ່ນ ເຈັບ ໄປ ຂອບຄຸນເດີບ່າວຈິດ ເອົາ ໄປມັດບ່າວອະນຸລູກ ມັດ ມັດ ມັດບ່າວອະນຸລູກ ແນວໃດຫຼານຄຶດກໍ ແນວໃດຫຼານຄຶດກໍເວົ້າຈັ່ງຊັ້ນລູກເອີຍ ມາພີ້ລູກ ມາພີ້ ຫັນໜ້າມາ ແຮງ ໂດຍ ເວົ້າໄປໂລດ ເດີ ມາເຢີກ່ອນເດີ ເອົາ ເວົ້າລູກ ເວົ້າ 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 ໄຂ້ບໍ່ໃຫ້ມີ ເວົ້າໂລດ ມາຫ້ວຍ ມັດເລີຍ ມັດໄດ້ແລ້ວ ໄດ້ແລ້ວ ກ່ອນເປັນຜາດມືຕັດຫຼັງຄາ ເຈັງຢູ່ຕັກຫຼັງຄາ ຂອບຄຸນ ຂອບຄຸນເດີບ່າວຕູນ ໃຊ່ ຊັ້ນຕັດ ໃຫ້ຈັບບໍ່? ຈັບກໍໄດ້ ຈັບເລີຍ ຈັບເລີຍ ເອົາຂຶ້ນເທິງ ຈັບກໍໄດ້ ຈັບບໍ່ໄດ້ ເພິ່ນກໍໄດ້ ຜູກເຮົາ ຜູກເພິ່ນນີ້ບັດ ດຽວໃຫ້ເພິ່ນຜູກແລ້ວກ່ອນ ຈັ່ງເວົ້າກັນ ໄປນັ່ງພຸ້ນກໍໄດ້ ໃຫ້ເພິ່ນຜູກໃຫ້ ເອົາ ຜູກເບິດທຸກຄົນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ສຸຂະພາບແຂງແຮງເດີ ເດີນທາງປອດໄພ ມັດຕິ ມັດ ລູກນັບບໍ່ເປັນກໍມັດ ເປັນກຳລັງໃຈເອົາ ເປັນໃຈເອົາກໍໄດ້ ເອົາ ໄອ້ແດງຫັ້ນເດ້ ດຽວພາກ່ອນ ໂອເຄ ໂອເຄ ເອົາ ຂອບຄຸນ ຂອບຄຸນເດີ ບ່າວເມກເດີ ຊິຮອດຄິວລາວ ພັດວົນມາພີ້ ລາວໄຫ້ເດ້ ເສຍໃຈ ຮອດຄິວຜູ້ເຖົ້າໄດ້ຍ້າຍ ຮອດຄິວຜູ້ເຖົ້າໄດ້ຍ້າຍມາຫາຜູ້ບ່າວ ປອດໄພ ເອົາໂຕໃຫ້ຫຼານແລ້ວແກນ ໂອເຄ ຂອບຄຸນເດີ ບ່າວແດງທີ່ຊ່ວຍເຮັດບ້ານໃຫ້ນ້ອງ ໂດຍ ເພິ່ນດີໃຈມາເຢີເດີ ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ເຕົ້າບ່າວເມກ ເອົາເດ້ ໂອ້ ສ້າງເຮັດຫ້ອງນ້ຳ ເຈົ້າອ້າຍ ມານີ້ ສ້າງເຮັດຫ້ອງນ້ຳ ເຮັດຟຣີໂລດ ຫົກໂຕນີ້. ໄອ້ແດງເອົາໂຕເລີຍບໍ່? ເອີ ເອົາໂຕນັ້ນ. ຂອບພະຄຸນເດີ ຊ່າງເຮັດຫ້ອງນ້ຳ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ. ເອົາ ເອົາ. ຂໍສຸຂະພາບແຂງແຮງ. ເອົາ ກຳມັນກຣາບ ກຳມັນກຣາບ ເອີ ມັນຕິກຣາບ. ຈັບມືດຽວກໍໄດ້ ໂອເຄ. ໄດ້ບໍ່ໄມ້ກໍລູກມາ. ເອົາ ມາເດີ ນ້ອງຮ້າຍກວ່ານີ້ ຮ້າຍກວ່ານີ້ ດີກວ່າເກົ່າ ຂວັນເຈົ້າມາຢູ່ເຮືອນຢູ່ຊານບັດນີ້ເນາະ ໄດ້ເຮືອນໃໝ່ ໃສ່ຢາເຕັມ ແລ້ວກະໃຫ້ມີແຕ່ສິ່ງດີໆເຂົ້າມາໃນຄອບໃນຄົວເດີບັດນີ້ເດີ ໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານ ໃຫ້ມີແຕ່ແນວດີໆ ແນວໃດບໍ່ດີກໍຖິ້ມໄປນຳເຮືອນເກົ່າພຸ້ນເດີ. ໂດຍ. ມາລູກມາ ນີ້ແຫຼະ ມາ ເອົາ ມາ ເອົາລົງ ຮ້າຍກວ່ານີ້ ຮ້າຍກວ່ານີ້ ດີກວ່າເກົ່າ ຂວັນເຈົ້າມາຢູ່ເຮືອນຢູ່ຊານອີ່ຫຼ້າ ໄດ້ເຮືອນໃໝ່ໃສ່ຫຍ້າເຕັມ ແລ້ວກໍໃຫ້ຢູ່ດີມີແຮງ ໃຫ້ເປັນຄົນຮູ້ຜູ້ດີຂອງພໍ່ຂອງແມ່ເດີ ໃຫ້ຮຽນເກັ່ງໆເດີ ເອີ ໂດຍ. ໄດ້ພາສາຈີນ ພາສາ ຂວັນ ສາວທອງມີເນາະ ຂຶ້ນເຮືອນຂຶ້ນຊານແລ້ວກໍໃຫ້ມີແຕ່ໂຊກມີແຕ່ລາບເດີ ມີແຕ່ສິ່ງດີໆເຂົ້າມາແຫຼະ ໃນເຮືອນໃນຊານຊອງ ສຸຂະພາບຮ່າງກາຍແຂງແຮງ. ສາວບຸນມີ ແຕ່ງໃໝ່ ບຸນມີສົມຊື່ ທອງມີ ບໍ່ມີທອງ ສາວບຸນມີຊະ. ຮ້າຍກວ່ານີ້ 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 ດີກວ່າເກົ່າ ດີກວ່າເກົ່າເດີ ສາວເນາະ ຂໍໃຫ້ຄ້ຳໃຫ້ຄູນ ຢູ່ດີມີແຮງເດີ ໃຫ້ເກັ່ງສິ່ງໃດ ຮ້າຍກວ່ານີ້ ດີກວ່າເກົ່າເດີ ໃຫ້ຢູ່ດີມີແຮງເດີ ກະເບິ່ງ ສາທຸ ເບິ່ງລູກເບິ່ງເຕົ້າຕໍ່ໄປ ຄັນໄດ້ຜົວກໍໃຫ້ໄດ້ຜູ້ຈົບຜູ້ດີ. ໂອ້ຍ ຊິເອົາອີກບໍ່? ເອົາແລ້ວ ນອນຜູ້ດຽວມັນກໍບໍ່ໄດ້ແລ້ວເນາະ ເຮືອນກໍໄດ້ແລ້ວ ມັນໄດ້ຜົວແນ່ນະ. ເອົາ ໃຫ້ດີກວ່າເກົ່າເດີ ມາເຢີຂວັນເອີຍ ຄັນທະນາ ເຈັບຢ່າໄດ້ ຄວາມໄຂ້ຢ່າມີ ຕອນນີ້ຕໍ່ໄປໃຫ້ຫຼານຕັ້ງໃຈຮຽນ ເບິ່ງພໍ່ແມ່ເດີ ເບິ່ງແມ່ເດີ ພໍ່ບໍ່ມີກໍຢ່າ ຕ້ອງເບິ່ງແມ່. ໂດຍ ເອົາ ບ່າວຕຽງ ເພາະວ່ານີ້ເປັນຂັນຫ້າທີ່ນ້ອງແຕ່ງໃຫ້ບ່າວຕຽງ. ຈະຮັບໄວ້. ໂດຍ ໃຫ້ບ່າວຕຽງຮັບໄວ້. ໂດຍ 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 ເອົາ ສາທຸ ໂອ້ຍເນາະ ໃຫ້ກັນຮັບໄວ້ກັບພາຍກໍບໍ່ຢາກໃຫ້ກັນເບິດ. ມັນຖືກມັດເດີ ໃຫ້ໝົດເລີຍ. ໂດຍ ໂດຍ ເອົາ ໃຫ້ຢູ່ດີມີແຮງເດີນ້ອງເດີ. ໂດຍ. ຂອບມົກຂອບໃຈຫຼາຍໆເນາະ ທີ່ນ້ອງກໍສົມມັດສົມມາຂັນຫ້າ ພີ່ນ້ອງເອີຍ ກໍອ້າຍກໍບໍ່ມີຫຍັງ ມີແຕ່ຄຳອວຍໄຊໃຫ້ພອນຄືວ່າແລ້ວເດີ. ໂດຍ. ຂໍໃຫ້ນ້ອງມີແຕ່ສິ່ງດີໆເຂົ້າມາໃນຄອບໃນຄົວ ໃຫ້ສິ່ງດີໆເຂົ້າມາປົກປັກຮັກສານ້ອງ. ໂດຍ. ໃຫ້ຄອບຄົວມີແຕ່ຄວາມສຸກຄວາມຈະເລີນເນາະ ແນວໃດບໍ່ດີກໍຖິ້ມໄປທັງພຸ້ນເດີ ທັງນ້ຳຟ້ານ້ຳຝົນພຸ້ນແຫຼະ ແນວໃດດີໆກໍເຂົ້າມາບັດນີ້. ໂດຍ. ໃຫ້ມີແຕ່ຄວາມສຸກຄວາມຈະເລີນໃນຄອບໃນຄົວເດີ. ໂດຍ. ສາທຸ ດີໆໆໆ ພີ່ນ້ອງເອີຍ. ໂດຍ ໂດຍ ເປັນແນວນັ້ນແລ້ວ. ໃຈກໍໄດ້ ຜູ້ໃຫຍ່ໝົດສູ່ທຸກຄົນນັ້ນແຫຼະ ສຸດຊອຍແລ້ວ ບຸນຂອບຄຸນ ຂອບອົກຂອບໃຈທາງຜູ້ໃຫຍ່ໃຈດີ ທາງຝັ່ງໄທ ຝັ່ງລາວ ຫຼືວ່າຕ່າງປະເທດ ຫຼືວ່າ ບໍ່ວ່າຢູ່ໃສກໍຂໍຂອບບຸນຂອບຄຸນ ແລ້ວກໍພ້ອມທັງທີມງານ ບ່າວເມກ ບ່າວຕຽງ ບ່າວເຈັບ ບ່າວອານົງ ແລ້ວກະຫຼາຍໆທີມງານທີ່ຊ່ວຍເຫຼືອນ້ອງ ພ້ອມທັງທຸກຢ່າງ ກະນ້ອງຂອບບຸນຂອບຄຸນ ຂອບອົກຂອບໃຈ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໄປໃສມາໃສກໍຂໍໃຫ້ສັກສິດຄຸ້ມຄອງ ກະຊົງປົກປ້ອງເງິນທອງເຂົ້າສູ່ບັນຊີ ສິ່ງດີໆເຂົ້າມາໃນຊີວິດ. ສາທຸ. ເປັນໄດ້ເນາະ. ໂອ້ ເວົ້າແລ້ວ ເວົ້າເປັນແລ້ວບາດ. ໂອເຄ ພີ່ນ້ອງເອີຍເນາະ ບ່າວນົງກະຊິເດີນທາງກັບກ່ອນບາດນີ້ ເພາະມັນກະຊິຄ່ຳຊິມືດເນາະ. ກະກ່ອນເມືອ ບ່າວນົງກະຂອບພະຄຸນທັງພະອາຈານເພິ່ນເນາະ ແລ້ວກະທັງພໍ່ບຸນທົງເນາະ ແລ້ວກະທັງແມ່ຢູ່ຕ່າງປະເທດເນາະ. ແລ້ວກະທີ່ສຳຄັນກະທັງ FC ໝົດສູ່ໆຄົນເນາະ ແລ້ວກະທີມງານໝົດສູ່ໆຄົນເນາະ ທັງອ້າຍແດງນຳແດ່ ທີ່ຊົດຊ່ອຍ ຄືເອີ້ນວ່າເຮັດເຮືອນນ້ອງຈັນທະນາ ຄອບຄົວນ້ອງຈັນທະນາຈົນສຳເລັດສົມບູນເນາະ ຖືວ່າສົມບູນເນາະ ຢູ່ບ້ານກະດອນໃໝ່ ກະໃນມີຫຼັງແລກເນາະ ທາງທີມງານມາຊ່ອຍ ກະຂອບຄຸນຫຼາຍໆ ພີ່ນ້ອງເອີຍເນາະ. ເອົາ ບ່າວນົງກະມີຫຍັງພີ່ນ້ອງ ມີແຕ່ຝາກໃຫ້ FC ໝົດສູ່ໆຄົນພີ່ນ້ອງ ຢູ່ດີມີແຮງໝົດສູ່ໆຄົນເດີພີ່ນ້ອງເດີເນາະ. ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍເນາະ ໄປ.